ອ້າວ ອັນນີ້ຖືວ່າອ້າຍໄມ້ທອງເດີ ຢາກມາສຳພາດເພິ່ນວ່າ ເຈົ້າຄົນກະບ້ານເລີແທ້ຫວາເຈົ້ານະ? ຄົນບ້ານນີ້ເລີຍຫວາ ຫຼືວ່າຄົນຢູ່ກະເລີມາຫວາ? ຄົນລະບໍ່ ຄົນຢູ່ພຸ້ນເດ້. ຮະ? ເຂດນາແຈງເດ້. ບ້ານເລີເຂດນາແຈງຫັ້ນ. ໂຕບ້ານໄຮ່ຂ້າງນີ້ ບ້ານນັ້ນ. ຄືວ່າບໍ່ຍິນຊື່ນະ ບ້ານອາຫານຊື່ນີ້ ມັນເປັນຈັ່ງໃດ? ບໍ່ມີຊື່ນະ ລົງຢູ່ ເຂົາຍ້າຍແລ້ວເນາະ. ເຂົາຍ້າຍແລ້ວເນາະ. ລົງຢູ່ອັນນ້ຳສະງຸຍນີ້ນະ. ໂອ້ ມາຢູ່ນ້ຳສະງຸຍແລ້ວເນາະ. ໂອ້ ຄຳປູນານີ້ນະ. ຊອນຢູ່ນັ້ນໝົດນະ. ເຈົ້າເອີຍ ຄັກແທ້ໆ ເຈົ້າເອີຍ ບ້ານເຂົານີ້ນະ ສະອາດສະອ້ານສົມຄວນ ຢູ່ແບບປະຖົມປະຖານຄັກຫັ້ນເລີຍນີ້. ແຕ່ວ່າເຈົ້າໜີມາຢູ່ພີ້ຊື່ໆເນາະ. ໜີມາຢູ່ພີ້ເນາະ. ມານຳແມ່ຍາຍນະ. ເມຍໄປກະເລີ ເມຍມື້ນີ້. ໄປຄືນອື່ນນັ້ນເນາະ. ວ່າ ເອົາຟືນເນາະ. ຜົວເຈົ້າໄປກະເລີ ຜົວເຈົ້າ? ຍັງນອນ. ໂອ້ ເບິ່ງເພິ່ນນີ້ ເບິ່ງນີ້ ເພິ່ນກຳລັງແຕ່ງກິນນີ້. ຈັບມື ໂຕໜູ ຈັບເບິ່ງ ຈັບເບິ່ງໜູນະ. ໂຕໜູ ຫັ້ນເດ. ໜູເພິ່ນຊິເຮັດແກງໃສ່ຫົວຊານ ມັນກໍໝົດຫັ້ນແຫຼະ ແຊບອະເຈົ້າເອີຍ. ນ້ອງແມວກໍຖ້າກິນເຂົ້າຢູ່ນີ້ ນ້ອງແມວຫັ້ນເດ ເຫັນບໍ່? ບ່ອນນອນເພິ່ນເລີຍ ກັບທີ່ເລີຍ ມັນອຸ່ນເດ້ ເຈົ້າ ກາງດຶກກາງຄືນມານອນແນວນີ້ແບບນີ້ເນາະ ອຸ່ນຂະໜາດເລີຍ. ເພິ່ນນອນ ຜູ້ເຖົ້ານອນນະ. ເມຍນອນກໍນອນເທິງ. ມີແຕ່ເຖົ້າຂອງນ້ອງເພຍທີ່ນີ້ເນາະ. ຄັກກ່ອນຫັ້ນ. ຟືດເດ້ ເປັນຟືດເນາະ. ເພິ່ນອັນ ເພິ່ນມັກເປັນຟືດເຈົ້າເອີຍ ຟືດແລ້ວເພິ່ນກໍນອນຢູ່ນີ້ນີ້ ນອນຢູ່ນີ້ ເພິ່ນຈະມາໜຶ້ງເຂົ້າໜຶ້ງນ້ຳນີ້ ມັນກໍອຸ່ນແລ້ວເຮີ້ຍ ມັນບໍ່ເຢັນນະເນາະ. ອັນບໍ່ນີ້ ໂອ້ຍ ບໍ່ມີໝາກອຶກໝາກຫຍັງອີກ ບືດອັນກິນວ່າຊະໄປ. ເຮືອນຫຼັງນ້ອຍແຕ່ບືດອັນກິນ. ເຮືອນເພິ່ນຄັກຂະໜາດເລີຍ. ອັນນີ້ ເປັນເຮືອນນ້ອຍ ເນາະ ເຮືອນນ້ອຍ ແຕ່ວ່າຫາກິນສຳບາຍເນາະ. ອັນນີ້ ອັນນີ້ຖືວ່າທ່ານໄມ້ທອງເນາະ ຖືວ່າເພິ່ນແຕ່ຕະກີ້ມັນກໍຢູ່ນ້ຳສະໂງຍ ຢູ່ອັນໄຊຈຳພອນພຸ້ນເນາະ. ແຕ່ມາຢູ່ນີ້ ໄດ້ຈັກຄົນນະລູກເຈົ້າ ມີຈັກຄົນລູກເຈົ້າວະ? ໄດ້ຜູ້ດຽວ ອີນາງເລີຍວະ? ໄດ້ຜູ້ດຽວນະ. ບໍ່ມີລູກຊາຍເລີຍ ມີຜູ້ດຽວນີ້ເນາະ. ບໍ່ມີ ຕັ້ງບໍ່ເອົາວະ ຫຼືບໍ່ມີ? ໂຕບໍ່ມີນະ ໂຕບໍ່ມີເນາະ. ໄດ້ຜູ້ດຽວເນາະ. ໂອ້ ໄດ້ຜູ້ດຽວ. ໄດ້ຜູ້ດຽວ. ລູກອີນາງໄປກະເລີ ລູກອີນາງຄືວ່າຂ້ອຍເປັນສາວອີກໜຶ່ງໄປກະເລີ. ໄປເຮັດເຮືອນນັ້ນຢູ່ນີ້ ໄປເຮັດເຮືອນ. ອ້າວ ຜູ້ຍິງຫັ້ນນະ. ມັນເອົາຜົວແລ້ວວະ? ເອົາຜົວແລ້ວ. ເອົາກໍຈະເອົາອັນທ່ານໄປເຮັດເລີຍ ຍັງພຸ້ນ ມາຈາກເຮັດນັ້ນນະ ໄທບ້ານ ໄທດຽວເຮົາວ່າໄທລາວກາງເຮົາບໍ? ພຸ້ນແລ້ວ ເນາະ. ໂອ້ ເຫັນບໍ່ ເພິ່ນກໍຖືວ່າໄດ້ລູກສາວແລ້ວກໍໄດ້ຫຼານ ແລ້ວກໍໄດ້ຜົວແລ້ວເນາະ ລູກຫຼານຫັ້ນເນາະ. ເຈີກິນດອງກິນເລີ ຮອດຂ້ອຍນຳເດີ. ໂອ້ຍ ຮອດກ່ອນ. ຄັນມາກິນຢູ່ນີ້ບໍ? ຄັນກິນຢູ່ນີ້ ກິນຢູ່ນີ້ບໍ ກິນດອງອະ? ກໍກິນຢູ່ນີ້ກ່ອນ. ບອກເຮີບໍ່ທ້າວໂທເອົາຂ້ອຍນຳເດີ. ບອກຂ້ອຍເດີ. ເລີຄັນເຮັດ ຄັນບໍ່ບອກໝູ່ເລີຄັນຈະປະ. ຄັນວ່າເຂົາມາເຮັດດອງຢູ່ເລີ ລະໂທຫາຂ້ອຍເດີ ຂ້ອຍຊິມາກິນດອງນຳເດີ. ເດ້ ເຮືອນຊານບ້ານຊ່ອງເພິ່ນຢູ່ນີ້ເນາະ. ບໍ່ ເຈົ້າໝູ່ເລີກັນຈະເຮັດ. ເດີ ຮອດຂ້ອຍນຳເດີ ຂ້ອຍຈັ່ງມາກິນດອງເດີ. ຂ້ອຍຈັ່ງມາ ຄັນແນມໂທບອກເຮີບໍ່ທ້າວໂທຫາຂ້ອຍ. ໂທກໍສອງສາມມື້ໄດ້ ເຮັດໄດ້ວ່າບອກປຶບ ລະແມ່ນມື້ນີ້ເລີຍ ມັນຈັ່ງບໍ່ທັນ. ເອົາກໍໂທເຜື່ອເລີຍລະ. ເນີ ນັ້ນລະຊັ້ນນະ. ອ້າວ ຫຼັງນີ້ອີກແລ້ວ. ສະບາຍດີ ຄຳພິດເອີຍ ມີຄົນຢູ່ເຮືອນບໍ່? ເອີ ພໍ່ເຈົ້ານອນຢູ່ຫວາ? ໂອ້ ແມ່ໄປກະເລີຍແມ່ອະ ວ່າ ພໍ່ຍັງນອນຢູ່ເນາະ ພໍ່ເນາະ. ຖ່າຍຮູບນຳເດ້ ຄົນງາມ. ໂອ້ຍ ບໍ່ໄດ້ມາເຫັນເປັນປີແລ້ວເຈົ້າເອີຍ ມາເຫັນກໍແມ່ນຖືວ່າພັດທະນາ ສາວຂໍດີກໍຖືວ່າຫຸ່ນດີມາ ຄືວ່າແຕ່ກີ້ຈຸຕຸ້ຍໄດ້ກີ້ເນາະ ມັນເນາະ ຈະນີ້ຄືວ່າຈ່ອຍລົງຫວາ. ໂອ້ ບໍ່ແມ່ນກະປາກອນຫວາ ຕົກໃສ່ກະປາກອນແລ້ວດຽວນີ້ເນາະ. ນີ້ ປາກອນ. ໂອ້ ສະອອນເພິ່ນເດ້ ບໍ່ໄດ້ໄປທາງເລີ ຢູ່ເຮືອນຢູ່ຊານ ມ່ວນຊື່ນ. ມ່ວນຊື່ນກໍ ບໍ່ແມ່ນເດັກນ້ອຍນີ້ ເດັກນ້ອຍເຕັມນີ້. ນີ້ ບໍ່ໄດ້ມາເຫັນເປັນປີແລ້ວ ມາຮອດນີ້ເພິ່ນກໍມີລູກມີເຕົ້າເຕັມ. ນີ້ ອັນນີ້ບ້ານກົກກ້ຽງຊຽງແມນເດີ ກ້ຽງຊຽງແມນ. ເຕັມບ້ານເຕັມເມືອງ. ເຕັມບ້ານເຕັມເມືອງ ເພິ່ນແລ້ວແລ້ວໄຮ່ນາ. ໄດ້ຈັກເປົາປີນີ້ເຂົ້າເຈົ້າອະ ໄດ້ຈັກເປົາ? ບອກຂ້ອຍໄດ້ແມ່ ຂ້ອຍບໍ່ກິນນຳດອກ. ບອກ ໄດ້ຈັກເປົາ ກິນໝົດ ໄດ້ຍັງແຕ່ ແມ່ນກິນໝົດເດີ ຫາກັບແລ້ວບໍ່ຮອດເດືອນເນາະ ມາກິນໝົດແລ້ວກໍແລ້ວເນາະ. ໄດ້ຈັກເປົາເຈົ້ານະ? ກິນໝົດແລ້ວ. ຂໍໄດ້ເປົາໜຶ່ງແມ່. ບໍ່ໄດ້ນັບ. ຂໍໄດ້ແມ່ ຈັກ 2-3 ໂລແມ່ ເຫັນວ່າມີເຂົ້າກິນແລ້ວກໍໄດ້ອະ. ບໍ່ໄດ້ນັບໄດ້ອ່ານເລີຍ. ໂອ້ ຄັກເລີຍເຈົ້າເອີຍເນາະ ບ້ານເຮືອນເຂົາຖືວ່າໂລ່ງແຈ້ງສະຫວ່າງດີຂະໜາດ. ໂອ້ຍ ເຫັນບໍ່? ເຕີ ຢ່າລືມມາຢ້ຽມຢາມຖາມຂ່າວເດີ. ໄປກັບຜົວເຈົ້າ ນອນ ຜົວໄປໃສ? ນອນ. ບາຍ. ເຊັກຊີຂະໜາດ ເພິ່ນໂຊໄຊບື. ອ້າວ ໂຊໄຊບືເບິ່ງ. ກໍເປັນແທ້ເນາະ ເພິ່ນເວົ້າຕົວະເນາະ ໂຊໄຊບືແທ້ ກໍເຊັກຊີເບິ່ງເລີຍ. ອ້າວ ສາວຫັ້ນກະເພິ່ນກຳລັງຈະໄປສວນໄປໄຮ່ເນາະ. ເອົາ ມາເບິ່ງພີ່ນ້ອງເອີຍ ບ້ານເຮືອນເຮົາເດີ. ເອົາ ມາເບິ່ງ ມາເບິ່ງ ໄປກັນເລີຍບົວ.